ກະຊວງໂຍທາທິການ ແລະ ຂົນສົ່ງ ສະຫຼຸບການຈັດຕັ້ງປະຕິບັດວຽກງານໃນປີ 2025 ພ້ອມທັງວາງທິດທາງແຜນການສຳລັບປີ 2026 ແລະ ຜັນຂະຫຍາຍແຜນພັດທະນາຂະແໜງການໂຍທາທິການ ແລະ ຂົນສົ່ງ 5 ປີ ຄັ້ງທີ 10 2026 ຫາ 2030. ກອງປະຊຸມວຽກງານໂຍທາທິການ ແລະ ຂົນສົ່ງທົ່ວປະເທດປະຈຳປີ 2025-2026 ໄດ້ຈັດຂຶ້ນໃນວັນທີ 5 ພຶດສະພາ 2026 ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ ໂດຍການເປັນປະທານກ່າວເປີດກອງປະຊຸມຂອງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີຮອງລັດຖະມົນຕີ, ຮອງປະທານອົງການກວດກາແຫ່ງລັດ, ຮອງປະທານອົງການກວດສອບແຫ່ງລັດ, ບັນດາທ່ານຄະນະປົກຄອງແຂວງນະຄອນຫຼວງວຽງຈັນ, ອະດີດການນຳກະຊວງໂຍທາທິການ ແລະ ຂົນສົ່ງ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ພະນັກງານໂຍທາທິການ ແລະ ຂົນສົ່ງແຂວງນະຄອນຫຼວງວຽງຈັນເຂົ້າຮ່ວມ. ກອງປະຊຸມຄັ້ງນີ້ຈັດຂຶ້ນເປັນເວລາ 2 ວັນ, ແຕ່ວັນທີ 5 ຫາວັນທີ 6 ພຶດສະພາ 2026 ໂດຍມີຈຸດປະສົງເພື່ອສະຫຼຸບການຈັດຕັ້ງປະຕິບັດວຽກງານໃນປີ 2025, ວາງທິດທາງແຜນການສຳລັບປີ 2026 ແລະ ຜັນຂະຫຍາຍແຜນພັດທະນາຂະແໜງໂຍທາທິການ ແລະ ຂົນສົ່ງ 5 ປີ ຄັ້ງທີ 10 2026 ຫາ 2030 ໃຫ້ສອດຄ່ອງກັບສະພາບຄວາມເປັນຈິງ. ໃນການກ່າວເປີດກອງປະຊຸມ, ທ່ານ ເຫຼັກໄຫຼ ສີວິໄລ ໄດ້ເນັ້ນໜັກເຖິງຄວາມສຳຄັນຂອງກອງປະຊຸມໃນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ມະຕິ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ໃຫ້ເຂົ້າສູ່ການຈັດຕັ້ງປະຕິບັດຕົວຈິງໃນຂົງເຂດໂຍທາທິການ ແລະ ຂົນສົ່ງ, ເຊິ່ງກອງປະຊຸມຈະໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນໃນຫຼາຍບັນຫາສຳຄັນ, ລວມມີຄວາມຄືບໜ້າການຈັດຕັ້ງປະຕິບັດນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງເສັ້ນທາງ, ການຈັດຕັ້ງປະຕິບັດກອງທຶນທາງ, ການສ້ອມແປງທາງ ແລະ ການສ້າງຕັ້ງກອງສ້ອມແປງທາງທີ່ຕິດພັນກັບວຽກງານສາມສ້າງ, ການຫັນເປັນທັນສະໄໝຂອງຂະແໜງໂຍທາທິການ ແລະ ຂົນສົ່ງ, ການພິຈາລະນາຮ່າງຂໍ້ຕົກລົງຂອງລັດຖະມົນຕີວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງໂຍທາທິການ ແລະ ຂົນສົ່ງຕາແສງ, ການຄຸ້ມຄອງການຂົນສົ່ງສິນຄ້າ ແລະ ໂດຍສານ, ການຄຸ້ມຄອງລົດບັນທຸກນ້ຳໜັກເກີນກຳນົດ ແລະ ມາດຕະການແກ້ໄຂ, ການແກ້ໄຂບັນຫາການລະເມີດລະບຽບຈະລາຈອນໃນຕົວເມືອງ ແລະ ມາດຕະການຫຼຸດຜ່ອນອຸບັດຕິເຫດຕາມທ້ອງຖະໜົນຫຼວງ, ການຄຸ້ມຄອງການເດີນເຮືອ ແລະ ຄວາມປອດໄພຂອງເຮືອທ່ອງທ່ຽວ, ເຮືອຂົນສົ່ງສິນຄ້າ ແລະ ໂດຍສານ, ການຄຸ້ມຄອງການດູດຫີນແຮ່ຊາຍເພື່ອຮັບໃຊ້ການກໍ່ສ້າງ ໂດຍບໍ່ໃຫ້ມີການສວຍໂອກາດ, ຂອດປະສານງານກັບບັນດາຂະແໜງການທີ່ກ່ຽວຂ້ອງຕ່າງໆ, ການສ້າງກົນໄກອຳນວຍຄວາມສະດວກໃຫ້ພາກລັດ, ພາກເອກະຊົນ ແລະ ປະຊາຊົນໃນສັງຄົມ ຫັນມາຊົມໃຊ້ລົດໄຟຟ້າໃຫ້ກວມ 30 ສ່ວນຮ້ອຍຂອງຈຳນວນພາຫະນະທັງໝົດໃນຂອບເຂດທົ່ວປະເທດຮອດປີ 2030.